ສະບາຍດີ, ມື້ນີ້ຂ້າພະເຈົ້າຈະມາເຮັດການທົດລອງກ່ຽວກັບຈອກສາມາດຍົກຖ້ວຍ ຫຼືວ່າຈານຂຶ້ນໄດ້ໂດຍທີ່ບໍ່ຕົກແຕກເນາະ. ເຊິ່ງອຸປະກອນຂອງຂ້າພະເຈົ້າກໍມີຈອກ, ມີນ້ຳ ແລ້ວກໍມີເຈ້ຍທິຊູ, ແຕ່ຂາດບໍ່ໄດ້ກໍຄືຈານຫີນເນາະ. ເຮົາມາເລີ່ມການທົດລອງເລີຍວ່າ ຈອກນີ້ນະສາມາດຍົກຈານຂຶ້ນໄດ້ໂດຍທີ່ບໍ່ຕົກແຕກຫັ້ນນະ. ຖ້າມັນຂຶ້ນໄດ້ນະ ຍ້ອນຫຍັງເນາະ? ເຮົາມາເລີ່ມການທົດລອງເລີຍ ຄືເຮົາຈະໃຊ້ເຈ້ຍກະດາດເນາະ ມາວາງໄວ້ເທິງປາກຈອກເນາະ ແລ້ວຕາມດ້ວຍຈານຫີນເນາະ ເອົາມາວາງໄວ້ເທິງປາກຈອກໄປເນາະ ແລ້ວເຮົາກໍຍົກ ບໍ່ແມ່ນເນາະ ວິທີການຍົກຂອງຂ້າພະເຈົ້າຄືບໍ່ແມ່ນແບບນີ້ເນາະ ເຊິ່ງເຮົາຈະປີ້ນຈາກຖ້ວຍທີ່ຢູ່ເທິງຈອກ ຈະມາເປັນຖ້ວຍທີ່ຢູ່ລຸ່ມຂອງຈອກເນາະ ຫຼືວ່າຈອກຈະຢູ່ເທິງຂອງຖ້ວຍເນາະ. ວິທີການຍົກຂອງເຮົາກໍຄື ເຮົາຈະຈັບຈອກຍົກຂຶ້ນຊື່ໆເນາະ ຈັບຈອກນະຍົກຂຶ້ນຊື່ໆ ໂດຍບໍ່ມີການຍ່ຽງການ ແນວໃດກໍຢ່າ ບໍ່ໃຫ້ອາກາດເຂົ້າໄປນະເນາະ. ວິທີການຍົກຂອງເຮົາກໍຍົກຊື່ໆເນາະ ເບິ່ງນຳກັນວ່າມັນຊິຍົກຂຶ້ນໄດ້ບໍ່. ທ່ານສັງເກດເຫັນບໍ່ວ່າຈອກນະສາມາດຍົກຖ້ວຍຂຶ້ນໄດ້ໂດຍທີ່ຖ້ວຍນະບໍ່ສາມາດຕົກແຕກໄດ້. ອັນນີ້ກໍຍ້ອນຫຍັງ? ກໍຍ້ອນວ່າແຮງດັນອາກາດຫັ້ນແຫຼະເນາະ. ເຊິ່ງວ່າແຮງດັນອາກາດທີ່ຢູ່ພາຍໃນຈອກນະ ແຮງດັນອາກາດທີ່ຢູ່ພາຍໃນຈອກນະ ມັນຈະໜ້ອຍກວ່າແຮງດັນອາກາດທີ່ຢູ່ພາຍນອກເນາະ ໜ້ອຍກວ່າແຮງດັນອາກາດທີ່ຢູ່ພາຍນອກນະ ຈຶ່ງເຮັດໃຫ້ຈອກນະສາມາດຍົກຖ້ວຍໂດຍທີ່ບໍ່ຕົກແຕກໄດ້. ອັນນີ້ເນາະ ຜ່ານການທົດລອງກໍຈົບລົງພຽງເທົ່ານີ້ເນາະ. ສຳລັບມື້ນີ້ຂ້າພະເຈົ້າຂໍລາໄປກ່ອນ, ພົບກັນໃນມື້ຕໍ່ໄປ.